ພໍ່ນັດ ພໍ່ແທ້ໆຂອງນ້ອງອາອາຍ ອອກມາເປີດເຜີຍຄວາມຮູ້ສຶກ ຫຼັງຈາກທີ່ໄດ້ຖ່າຍຮູບກັບພໍ່ນົກ ພົງສະກອນ ເປັນຄັ້ງແລກ. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນ ມາພົບມາພໍ້ກັບຂ້ອຍ ເຈ ເບົາລາວ. ຄລິບນີ້ເປັນຄລິບເອົາສະຕອນຄ່ອຍຄ່ຳຍາມແລງເລີຍທ່ານຜູ້ຊົມ. ປັດຈຸບັນນີ້ກໍຄື 5 ໂມງເຄິ່ງ ຈະເຂົ້າສູ່ 6 ໂມງຍັງເປັນທີ່ຮຽບຮ້ອຍແລ້ວ. ເຈ ເບົາລາວກໍຍັງບໍ່ທັນໄປເກືອເປັດເກືອໄກ່ ບໍ່ທັນໄປເກືອກອກເກືອກົບເທື່ອ. ຄາດວ່າຈົບຄລິບນີ້ໜ້າຈະຂໍໂຕໄປເບິ່ງກົບເບິ່ງໄກ່ເບິ່ງກາ, ແຕ່ວ່າມາເຫັນຂໍ້ມູນຂ່າວສານເມື່ອ 4 ຊົ່ວໂມງທີ່ຜ່ານມານີ້, ຄັນວ່າບໍ່ຮີບເຮັດ ກະຢ້ານມັນຈະບໍ່ມີຂ່າວໃຫ້ລົງ ໃຫ້ພີ່ໃຫ້ນ້ອງໄດ້ຟັງຂ່າວຄາວ ຂໍ້ມູນຂ່າວສານກ່ຽວກັບຄົນອ້ອມຂ້າງໂຕນ້ອງອາອາຍນັ້ນເອງເນາະ. ທີ່ຜ່ານມາຄືວ່າຂ້ອຍກໍບໍ່ຮູ້ເນາະວ່າພໍ່ນັດກັບພໍ່ນົກ ພົງສະກອນ ເຄີຍພົບເຄີຍພໍ້ກັນມາແລ້ວຈັກຄັ້ງ, ເຄີຍໄປມາຫາສູ່ກັນບໍ່ເນາະ. ເຊິ່ງມັນຈະມີຄວາມແຕກຕ່າງກັນ ເພາະວ່າສະໄໝກ່ອນຕອນນ້ອງອາອາຍມາຢູ່ໃນວົງໃໝ່ໆ ຄືທຸກຄົນບໍ່ກ້າເປີດເຜີຍໂຕຕົນ. ຖ້າຜູ້ໃດເປີດເຜີຍໂຕຕົນວ່າເປັນພໍ່ ເປັນແມ່ ເປັນຍາດພີ່ນ້ອງ, ນັ້ນກໍຄືລົດທົວຈະໄປຈອດທາງໜ້າບ້ານທັນທີທັນໃດ. ບໍ່ວ່າຈະແມ່ນໃຜກໍແລ້ວແຕ່, ອາອາຍກໍເຈີ, ອຸ້ງອິງກໍເຊັ່ນດຽວກັນ, ເອື້ອຍອຸ້ງອິງ ເພັດບ້ານແພງກໍຄືກັນ. ເກີດບັນຫາດຣາມາ, ຍາດຜູ້ນັ້ນແຫຼະ ພີ່ຜູ້ນີ້ແຫຼະ, ແຕ່ກ່ອນບໍ່ເຫັນມີໃຜມາຫາ, ຕ່າງໆນານາ. ອຸ້ງອິງເປັນແນວໃດ, ດຣາມານ້ອງອາອາຍກໍເປັນແບບນັ້ນ. ແມ່ກໍບໍ່ກ້າມາຫາ, ພໍ່ກໍບໍ່ກ້າສະເໜີໂຕ, ຍາດໆຕິພີ່ນ້ອງ 1 ປີທີ່ຜ່ານມາບໍ່ກ້າສະເໜີໂຕ, ທັງໆທີ່ທາງວົງກໍບໍ່ໄດ້ວ່າຫຍັງ, ບອສນົກ ພົງສະກອນກໍບໍ່ໄດ້ວ່າຫຍັງ. ແຕ່ວ່າຜູ້ທີ່ວ່າ ຜູ້ທີ່ກໍ່ໃຫ້ເກີດດຣາມາ ນັ້ນຄື FC ແຟນຄລັບບາງຄົນບາງທ່ານ ທີ່ບໍ່ເຂົ້າອົກບໍ່ເຂົ້າໃຈ, ຢ້ານແຕ່ພໍ່ກັບແມ່ຈະມາເອົາເງິນເອົາຄຳ, ຈະມາເກາະລູກເຕົ້າເຫຼົ່າກາກິນ. ຄືເຈ ເບົາລາວເຄີຍເຮັດຄລິບເຮັດຂ່າວມາຫຼາຍຄັ້ງຫຼາຍຄາວແລ້ວແຫຼະ. ໃນເມື່ອກ່ອນພວກເຈົ້າຮູ້ໄດ້ຈັ່ງໃດວ່າພໍ່ບໍ່ມາຫານ້ອງອາອາຍ, ວ່າແມ່ບໍ່ຕິດຕໍ່ຫານ້ອງອາອາຍ, ພວກເຈົ້າຮູ້ໄດ້ຈັ່ງໃດ? ນ້ອງອາອາຍມາຢູ່ອົງກອນນີ້, ພວກເຈົ້າຫາກໍຮູ້ຈັກນ້ອງອາອາຍຕອນເຂົ້າມາຢູ່ສຽງວິຫົກ. ນັ້ນໝາຍຄວາມວ່າເມື່ອກ່ອນເຂົາກໍເຄີຍໄປມາຫາສູ່ກັນຢູ່, ອາດຈະດົນໆເທື່ອໜຶ່ງ ເຂົາມີການຕິດຕໍ່ຫາກັນຢູ່. ຫຼັງຈາກທີ່ພວກເຈົ້າຮູ້ຈັກນ້ອງອາອາຍແລ້ວ, ນ້ອງມີຊື່ສຽງໂດ່ງດັງແລ້ວ, ພໍ່ແມ່ເຂົາຈະມາຫາ, ພວກເຈົ້າກໍໄປກ່າວຫາ, ເມື່ອກ່ອນບໍ່ເຫັນມາຫາ, ເມື່ອກ່ອນບໍ່ເຫັນມາດູແລ. ບາດນ້ອງມີຢູ່ມີກິນ ເຂົ້າມາເຮັດຫຍັງ? ເອົາແລ້ວ, ໃຊ້ຄຳວ່າເມື່ອກ່ອນມັນບໍ່ຖືກ. ເຂົາມີການໄປມາຫາສູ່ກັນຢູ່ແລ້ວ, ເພາະເຂົາບໍ່ໄດ້ຫຼິ້ນໂຊຊຽວ, ເຂົາບໍ່ມີຊ່ອງຢູທູບ, ບໍ່ມີໃຜໄປເຮັດຂ່າວເນາະ. ແລ້ວທັງໆທີ່ນ້ອງອາອາຍເຂົ້າມາຢູ່ອົງກອນນີ້ໄດ້ 2 ປີ, ແຕ່ເປັນຫຍັງພໍ່ນັດຈຶ່ງມີຄວາມຕື່ນເຕັ້ນ, ຮູ້ສຶກຕື່ນເຕັ້ນ ເປັນຄັ້ງແລກທີ່ໄດ້ຖ່າຍຮູບກັບບອສນົກ ພົງສະກອນ? ນັ້ນໝາຍຄວາມວ່າຈັ່ງໃດ? ຊ່ວງ 2 ປີຍ້ອນກັບຄືນຫຼັງນັ້ນ, ພໍ່ນັດບໍ່ມີສິດເລີຍທີ່ຈະສະແດງໂຕຕົນວ່າເປັນພໍ່. ສະແດງໂຕຕົນຂຶ້ນມາຍາມໃດ, ກະແສໂຊຊຽວດຣາມາຕົບເຂົ້າໄປ ຈົນບໍ່ມີຄວາມສຸກພຸ້ນແຫຼະ. ຄົນທີ່ບໍ່ຫຼິ້ນໂຊຊຽວມາເຈີລົດທົວແບບນີ້ ນອນບໍ່ຫຼັບ ກິນເຂົ້າບໍ່ແຊບພຸ້ນລະ. ແຕ່ວ່າເລື່ອງລາວເຫຼົ່ານັ້ນ ນ້ອງອາອາຍກະອົດທົນສູ້ຜ່ານກະແສດຣາມານັ້ນໄປ ຈົນວ່າມາຮອດປີນີ້ ເປັນປີທີ່ມີຄວາມສຳຄັນ ແລະ ເປັນປີທີ່ມີນິມິດໝາຍທີ່ດີ. ພໍ່ນັດສາມາດເປີດເຜີຍໂຕຕົນແບບໂຈ່ງແຈ້ງ ແລ້ວມາຫານ້ອງຊ່ວງທີ່ນ້ອງບໍ່ສະບາຍ ແລ້ວກໍພານ້ອງໄປງານຄອນເສີດ ແລ້ວກໍໄປງານປິດລະດູການ ແລ້ວຄ່ອຍເປີດເຜີຍຮູບທີ່ພໍ່ເຂົ້າມາພົວພັນລູກເທື່ອລະຄັ້ງເທື່ອລະຄາວ ຈົນຄັ້ງລ່າສຸດ ນ້ອງອາອາຍ ມື້ພັກມື້ຜ່ອນ ເດີນທາງໄປຫາພໍ່ຢູ່ທາງບ້ານ ໄປພົບພີ່ສາວ ໄປພົບເອື້ອຍ ພົບຍາດຕິພີ່ນ້ອງ. ເຫັນບໍ່ລະ? ທຸກຢ່າງທີ່ພວກທີ່ກຸ່ມຄົນບໍ່ຫວັງດີ ພວກທີ່ສະໜັບສະໜູນໃຫ້ນ້ອງອາອາຍກີດກັ້ນຍາດຕິພີ່ນ້ອງ ກີດກັ້ນພໍ່ຜູ້ບັງເກີດເກົ້າ ເຂົາກໍເລີ່ມລົ້ມຫາຍຕາຍຈາກໄປແລ້ວ. ມີແຕ່ FC ແຟນຄລັບ ທີ່ມີຄວາມຈິງໃຈຕໍ່ນ້ອງ. ນ້ອງຈະເຮັດແນວໃດ, ນ້ອງຈະໄປຫາໃຜ, ລ້ວນແລ້ວແຕ່ພາກັນສະໜັບສະໜູນເນາະ, ລ້ວນແລ້ວແຕ່ພາກັນບອກສອນ ຢ່າໃຫ້ລືມບຸນລືມຄຸນ. ບາງຄົນນີ້ບອກສອນວ່າບໍ່ໃຫ້ລືມບຸນລືມຄຸນພໍ່ຈາເດີ ທັງຍ່ານຸເດີ, ແຕ່ວ່າສອນໃຫ້ລູກ, ສອນໃຫ້ເຕົ້າ, ສອນໃຫ້ນ້ອງອາຍກຽດຊັງພໍ່ແມ່ບັງເກີດເກົ້າ. ເຮັດແນວນັ້ນ ມັນກະຊ່ຳບໍ່ເຍົາຫັ້ນແຫຼະທຸກຄົນເອີຍ ເນາະ, ມັນກະຊ່ຳບໍ່ເຍົາ, ພາສາລາວຊ່ຳບໍ່ເຍົາ, ມັນກະບໍ່ມີຄຸນຄ່າ, ບໍ່ມີຄວາມໝາຍຫຍັງຫັ້ນລະ. ສອນໃຫ້ຮັກຜູ້ນີ້, ສອນໃຫ້ກຽດໃຫ້ຊັງພໍ່ແມ່ບັງເກີດເກົ້າ. ບາງຄົນໃດ໋, ແຕ່ວ່າຂ້ອຍກໍເຊື່ອວ່າ FC ແຟນຄລັບຂອງນ້ອງອາຍຫຼາຍຄົນ 99 ເປີເຊັນ ສ່ວນໃຫຍ່ບໍ່ໄດ້ຄິດແນວນັ້ນ, ຍັງມີອີກ 1 ເປີເຊັນທີ່ເປັນຄົນແນວນັ້ນເນາະ, ເຫັນບໍ່? ພໍ່ນັດອອກມາໂພສເຄື່ອນໄຫວ 1 ຊົ່ວໂມງທີ່ຜ່ານໄປວ່າ ທັງເຂີນ ທັງອາຍ ທັງດີໃຈ ກັບການຖ່າຍຮູບຄູ່ຄັ້ງແລກກັບພໍ່ຈານົກ ພົງສະກອນ. ເອີຍ ເບິ່ງແມ ທຸກສິ່ງທຸກຢ່າງມັນລົງໂຕ ມັນລົງລອຍກັນແລ້ວ. ພວກເຈົ້າມີດວງໃຈດວງດຽວກັນ ກໍຄືລູກສາວອາອາຍ. ພໍ່ນັດກະມີພາລະໜ້າທີ່ຫາຢູ່ຫາກິນຕາມວິຊາອາຊີບຂອງຕົນເອງ ກະຫາຢູ່ຫາກິນໄປ. ນົກ ພົງສະກອນກະພາລູກພາເຕົ້າຫາຢູ່ຫາກິນໄປທາງດ້ານນີ້. ເມື່ອມີເວລາດີໆ ພວກເຈົ້າກໍນັດມາເຈີກັນ. ອາດຈະໄດ້ໄປຢ້ຽມຢາມຖາມຂ່າວຢູ່ພໍ່ນັດຢູ່ທາງບ້ານທາງຊ່ອງບໍ ຫຼືວ່າທາງນົກ ພົງສະກອນມີງານອີ່ຫຍັງດີໆຢູ່ທາງສຳນັກງານພີ້ ກະກິ້ງກ້າງຫາພໍ່ນັດເຂົ້າມາຮ່ວມງານນຳເດີວ່າຊີ້ ເຂົ້າມາຮ່ວມງານນຳເດີຊີ້ ພໍ່ນັດກໍຈະມາ. ຕໍ່ນີ້ໄປກໍຈະໄດ້ເຫັນເຂົາໄປມາຫາສູ່ກັນແບບເປີດເຜີຍຕົວຕົນ ໂດຍທີ່ມັນບໍ່ມີດຣາມາໃນຊ່ວງໄລຍະນີ້ແລ້ວ. ເຫັນແບບນີ້ແລ້ວ ຜູ້ທີ່ຈະມີຄວາມສຸກທີ່ສຸດກໍຄືນ້ອງອາອາຍ. ອາອາຍນະ ເມື່ອກ່ອນນະ ໂອ້ຍ ມີຄວາມສຸກຢູ່ກັບພໍ່ນົກ ພົງສະກອນ ຢູ່ທາງວົງສຽງວິຫົກ. ຢາກໃຫ້ພໍ່ແມ່ບັງເກີດເກົ້າຕົນເອງມາຊື່ນຊົມຄວາມສຳເລັດຂອງຕົນເອງກະບໍ່ໄດ້. ຢາກເຫັນພໍ່ເຫັນແມ່ແລ່ນເຂົ້າມາກອດສະແດງຄວາມດີໃຈນຳ ເຫັນລູກໄດ້ມາໄລຫຼາຍກະບໍ່ໄດ້ສະໄໝກ່ອນ. ພໍແຕ່ເອີ່ຍເຖິງຊື່ພໍ່ແມ່ຍາມໃດ ດຣາມາມາຖະຫຼົ່ມ. ຜູ້ທຸກໃຈຄືໃຜ? ກໍຄືໂຕລູກເຕົ້າເຫຼົ່າກາ ຄືໂຕນ້ອງອາອາຍ. ລອງຖາມໃຈເບິ່ງວ່າ ຜູ້ທີ່ຢາກໃຫ້ນ້ອງອາອາຍກີດກັ້ນພໍ່ແມ່ບັງເກີດເກົ້າ ລອງຖາມໃຈເບິ່ງ ຖ້າຫາກວ່າເຈົ້າໄດ້ເງິນເດືອນກ້ອນແລກ ເຈົ້າຊື້ຜົນລະໝາກລາກໄມ້ໄປຝາກໄປຕ້ອນພໍ່ແມ່ບັງເກີດເກົ້າເຈົ້າ ແລ້ວ FC ແຟນຄລັບເອົາທົວມາລົງເຈົ້າ ບອກວ່າເຈົ້າບໍ່ຄວນເຮັດແນວນັ້ນແນວນີ້ ພໍ່ແມ່ເຈົ້າແຕ່ກີ້ບໍ່ໄດ້ເບິ່ງບໍ່ດູແລເຈົ້າ ເງິນເດືອນກ້ອນແລກເຈົ້າບໍ່ສົມຄວນທີ່ຈະຊື້ຜົນລະໝາກລາກໄມ້ໄປໃຫ້ເຈົ້າ. ຄົນທີ່ຈະທຸກໃຈຄືໃຜ? ກໍຄືໂຕເຈົ້ານັ້ນລະ ທ່ານຜູ້ຊົມເນາະ. ໂອເຄ ຄລິບນີ້ກໍບໍ່ເວົ້າອີ່ຫຍັງຍາວ ບໍ່ສາວຄວາມຍືດ ກໍໄດ້ສະແດງຄວາມດີອົກດີໃຈນຳພໍ່ນັດ ພໍ່ນົກ ພົງສະກອນ. ປັດຈຸບັນນີ້ໄດ້ໄປມາຫາສູ່ກັນແບບເປີດເຜີຍ ໂດຍທີ່ບໍ່ມີດຣາມາອີ່ຫຍັງຈັກເມັດຈັກຢ່າງແລ້ວ. ຕໍ່ນີ້ໄປກະຊິມີແຕ່ຄວາມສຸກເນາະ ແລ້ວກະຕ່າງຝ່າຍຕ່າງຊື່ນຊົມລູກສາວ ແລະ ພາກັນຜັກດັນສະໜັບສະໜູນໃຫ້ລູກສາວກ້າວໜ້າກ້າວໄກ ໃຫ້ເປັນຜູ້ໃຫຍ່ແບບມີຄຸນນະພາບຢູ່ວົງການໝໍລຳສືບໄປ. ຄລິບນີ້ຂໍຝາກຝັງເອົາໄວ້ສ່ຳນີ້ກໍແລ້ວກັນ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ແດ່ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ. ພົບກັນໃໝ່ໃນຄລິບໜ້າ. ສະບາຍດີ.